ສະບາຍດີທຸກຄົນເນາະ, ມື້ນີ້ຂ້ອຍຈະມາສອນວິທີການສະໝັກ ແລ້ວກໍ KYC ແອັບ OKX ເນາະ. ຫຼັງຈາກທີ່ພວກເຮົາດາວໂຫຼດແອັບ OKX ມາແລ້ວເນາະ, ບໍ່ວ່າຈະເປັນທາງ iPhone ເນາະ ທີ່ຢູ່ App Store ແລ້ວກໍ Android ທີ່ຢູ່ Play Store ເນາະ. ຫຼັງຈາກທີ່ເຮົາໂຫຼດມາແລ້ວ ໃຫ້ເຮົາກົດເຂົ້າໄປທີ່ແອັບໄດ້ເລີຍເນາະ. ອັນນີ້ກໍຈະເປັນໜ້າຫຼັກຂອງແອັບເນາະ. ເມື່ອເຮົາເຂົ້າມາແລ້ວ ໃຫ້ເຮົາກົດເຂົ້າທີ່ປຸ່ມ Sign Up ໄດ້ເລີຍເນາະ. ທຳອິດແມ່ນມັນຈະໃຫ້ເຮົາເລືອກ Country Origin ເນາະ, ແຕ່ວ່າເຮົາເລືອກເປັນລາວໃສ່ເລີຍເນາະ, ແລ້ວເຮົາກໍກົດຍອມຮັບເງື່ອນໄຂ ແລ້ວກົດ Next ເນາະ. ຕໍ່ມາມັນຈະໃຫ້ເຮົາໃສ່ອີເມວເນາະ, ເຮົາກໍກອກອີເມວຂອງເຮົາໄປເນາະ. ຂັ້ນຕອນນີ້ສຳຄັນເນາະ ເພາະວ່າຈະໃຫ້ເຮົາໃສ່ Referral Code ເນາະ, ເຮົາກໍໃສ່ໄປວ່າ OK Pro Team Lao ເນາະ, ເພາະວ່າມັນຈະຊ່ວຍໃຫ້ເຮົາມີສ່ວນຫຼຸດໃນການເທຣດເຖິງ 20% ພຸ້ນໃດເນາະ. ຫຼັງຈາກນັ້ນໃຫ້ເຮົາກົດເຂົ້າໄປທີ່ Sign Up ເນາະ, ມັນກໍຈະໃຫ້ເຮົາຢືນຢັນວ່າເຮົາບໍ່ແມ່ນຫຸ່ນຍົນເນາະ, ກໍເຮັດຕາມມັນໄປເນາະ. ຫຼັງຈາກທີ່ແລ້ວແລ້ວ ມັນຈະສົ່ງ OTP ເນາະ ໄປຫາອີເມວຂອງເຮົາທີ່ເຮົາກອກມາກ່ອນໜ້ານັ້ນແຫຼະ. ເຮົາກໍເຂົ້າໄປທີ່ Gmail ເນາະ, ໃຫ້ເຮົາເຂົ້າໄປເບິ່ງກ່ອງຂໍ້ຄວາມເນາະ, ກໍຈະເຫັນວ່າ OKX ໄດ້ສົ່ງຂໍ້ຄວາມໃນການສະໝັກບັນຊີມາໃຫ້ເຮົາເນາະ, ກໍຄືເປັນລະຫັດ OTP ຕົວນີ້ແຫຼະ. ຈາກນັ້ນເນາະ ກໍໃຫ້ເຮົາໃສ່ລະຫັດ OTP ທີ່ມັນສົ່ງໄປທາງອີເມວໄປ ແລ້ວກົດ Next ເນາະ. ພໍກົດມາຮອດໜ້ານີ້ເນາະ ໃຫ້ເຮົາໃສ່ເບີໂທຂອງເຮົາເລີຍເນາະ. ຫຼັງຈາກທີ່ໃສ່ແລ້ວ ເຮົາກໍກົດ Verify Now ເລີຍເນາະ. ແລ້ວເຮົາກໍລໍຖ້າ OKX ເນາະ ສົ່ງ OTP ມາທາງຂໍ້ຄວາມຂອງເຮົາເນາະ. ອັນນີ້ກໍຈະເປັນ OTP ທີ່ໃຊ້ໃນການຢືນຢັນເນາະ, ກໍຄືໃສ່ລະຫັດໄປແລ້ວກົດ Next ເນາະ. ອັນນີ້ຈະເປັນຂັ້ນຕອນການໃສ່ Password ເນາະ. ຢ້ຳອີກຄັ້ງວ່າລະຫັດຕ້ອງມີໜຶ່ງ Special Character ເນາະ, ໜຶ່ງຕົວອັກສອນໃຫຍ່ ແລ້ວກໍໜຶ່ງຕົວອັກສອນນ້ອຍ ແລ້ວກໍໜຶ່ງຕົວເລກເນາະ. ຫຼັງຈາກທີ່ເຮົາໃສ່ລະຫັດຄົບຕາມທີ່ເຂົາເຈົ້າແນະນຳມາແລ້ວ ໃຫ້ກົດ Next ໄປເລີຍເນາະ. ຂັ້ນຕອນນີ້ແມ່ນການ Verify ຫຼືວ່າການ KYC ຢືນຢັນຕົວຕົນເນາະ, ໃຫ້ເຮົາກົດ Verify ໄປເນາະ. ມັນຈະມີໃຫ້ເຮົາເລືອກ ID Type ສອງແບບ ສາມແບບນີ້ແຫຼະ, ແຕ່ວ່າໃນທີ່ນີ້ເຮົາຈະເລືອກ Passport ເນາະ ແລ້ວກົດ Next ເນາະ. ຂັ້ນຕອນນີ້ແມ່ນໃຫ້ເຮົາກົດຢືນຢັນ Term and Condition ເນາະ ແລ້ວກົດ Start Verification Now ເລີຍເນາະ. ບາດນີ້ມັນຈະໃຫ້ເຮົາສະແກນ Passport ຂອງເຮົາເລີຍເນາະ, ເຮົາກໍສະແກນໄປເນາະ ແລ້ວກໍກົດ Next ເນາະ. ບາດນີ້ຂັ້ນຕອນນີ້ຈະໃຫ້ເຮົາສະແກນໜ້າຂອງເຮົາອີກເນາະ, ເຮົາກໍທຳການສະແກນໜ້າ ຍິ້ມໃຫ້ກ້ອງໄປຈັກສອງສາມບາດເນາະ. ໂອເຄເນາະ, ຫຼັງຈາກທີ່ສະແກນແລ້ວ ມັນກໍຈະຂຶ້ນວ່າກຳລັງຣີວິວຢູ່ເນາະ. ມັນຈະໃຊ້ເວລາປະມານ 2 ນາທີເຖິງໜຶ່ງມື້ເນາະ, ແຕ່ວ່າກໍປະມານ 2 ນາທີນີ້ແຫຼະ. ຫຼັງຈາກທີ່ສຳເລັດແລ້ວເນາະ, ເຮົາກໍລອງກົດ Check Status ເບິ່ງເນາະ, ມັນກໍຈະຂຶ້ນໃຫ້ເຮົາວ່າ Continue Verification ເນາະ. ພໍມາຮອດໜ້ານີ້ ມັນກໍຈະໃຫ້ເຮົາກວດສອບຂໍ້ມູນຂອງເຮົາທີ່ໄດ້ຈາກການສະແກນຜ່ານ Passport ຂອງເຮົາຫັ້ນແຫຼະເນາະ. ກົດ Next ເນາະ ແລ້ວກໍໃຫ້ເຮົາໃສ່ຂໍ້ມູນທີ່ຢູ່ຂອງເຮົາໄປເນາະ, ເຮົາກໍໃສ່ວ່າ ວຽງຈັນເນາະ. ແລ້ວຈາກນັ້ນກໍໃສ່ Zip Code ເນາະ, ໃນທີ່ນີ້ຂ້ອຍຈະໃສ່ເປັນ 01000 ເນາະ, ແລ້ວກົດ Next. ອັນນີ້ກໍໃຫ້ເຮົາລໍຖ້າອີກເທື່ອໜຶ່ງເນາະ ເພື່ອທຳການຢືນຢັນ. ສຳລັບວິທີການສະໝັກ ແລ້ວກະ KYC ມີແຕ່ເທົ່ານີ້ເລີຍເນາະ, ກະບໍ່ຄ່ອຍສັບສົນປານໃດເນາະ. ຄລິບຕໍ່ໄປແມ່ນຂ້ອຍຈະມາສອນວິທີການຊື້ຫຼຽນເຂົ້າມາເນາະ ຜ່ານ P2P ເນາະ ວ່າມັນຈະມີຂັ້ນຕອນແນວໃດເນາະ. ຢ່າລືມຕິດຕາມກັນເນາະ.